ຫອມກໍສ່ຳເນື້ອທີ່ແລ້ວເນາະ. ເອີ ເນື້ອທີ່ມັນສ່ຳ ເນື້ອທີ່ມັນແຄບເນາະ. ພີ່ນ້ອງເອີຍເນາະ ພໍດີເຮັດຫ້ອງດຽວ ຫ້ອງດຽວກໍສ່ຳນີ້ລະເນາະ. ເອີ ແຕ່ວ່າເຮົາຍັງຊິມີເຮັດອັນນັ້ນບໍ່? ເຂົາຮຽກວ່າສະອອກ. ບໍ່ໄດ້ ບໍ່ໄດ້ສະໄດ້. ຄັນສະລະມັນຢາກຕ່ຳເນາະ ມັນຢາກຕ່ຳພຸ້ນແຫຼະ. ເພາະວ່າທາງນັ້ນເຮົາກໍບໍ່ທັນໄດ້ອັນນັ້ນເດ້. ໂດຍ ບໍ່ທັນໄດ້ ທໍ່ບໍ່ທັນໄດ້ລົງ. ບໍ່ເປືອງ ເປືອງໄດ໋. ຄັນເຮັດໄມ້ໄດ້ເລີຍ ຄັນແອ້ມເອົາແນວນີ້ກໍບໍ່ເປືອງ. ໂດຍ ນັດກັນໄປໃສ ຄືນຸ່ງເສື້ອຄືກັນ? ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງງານ້ອງຟ້າຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິມາເບິ່ງຊ່າງກຳລັງຕິດຕັ້ງເສົາຫ້ອງນ້ຳ ພີ່ນ້ອງເອີຍເນາະ. ໂອ້ໂທ້ ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍ ມັນຊິບໍ່ຫອມໂພດບໍ່? ຫອມກໍສ່ຳເນື້ອທີ່ແລ້ວເນາະ. ເອີ ເນື້ອທີ່ມັນສ່ຳ ເນື້ອທີ່ມັນແຄບເນາະ. ພີ່ນ້ອງເອີຍເນາະ ພໍດີເຮັດຫ້ອງດຽວ ຫ້ອງດຽວກໍສ່ຳນີ້ລະເນາະ. ເອີ ແຕ່ວ່າເຮົາຍັງຊິມີເຮັດອັນນັ້ນບໍ່? ກັນເປື້ອນ ອ່າງເນາະ. ອ່າງ ມີອ່າງມີຫຍັງ ເພາະວ່າເນື້ອທີ່ມັນນ້ອຍ ພີ່ນ້ອງເອີຍເນາະ. ກໍສ່ຳນີ້ແຫຼະ ຫ້ອງດຽວ. ເອີ ຕັ້ງແຕ່ເຊົ້າເລີຍເນາະ. ບໍ່ເຊົ້າປານໃດແຫຼະ ບໍ່ເຊົ້າປານໃດ. ຍັງຄ່ຳ. ມີກັນເປື້ອນຢູ່ເດ້ນີ້. ຕົວນີ້ກັນເປື້ອນຕົວນີ້. ກະວ່າດຳເນີນການນີ້ຈັກມື້ອາດຊິແລ້ວ? ເພາະວ່າເຮົາ ປະມານທິດໜຶ່ງ ທິດໜຶ່ງເຮົາ ແມ່ນ ໂດຍ ເຮົາຢາກເລັ່ງຫັ້ນນະ ໃຫ້ມັນແລ້ວ ເພາະວ່າຕອນນີ້ກະລະດູຝົນເດ້ ກະຢາກໃຫ້ມັນແລ້ວ ເພື່ອນ້ອງໆເພິ່ນນັ້ນເຂົ້າຖ່າຍສະດວກຫັ້ນນະ. ປະມານທິດໜຶ່ງ ອາດຈະແລ້ວ ທິດໜຶ່ງ ກະທິດໜຶ່ງກະແລ້ວເນາະ ໜ້ອຍໜຶ່ງ. ມີໂປກະໂລອີກ ຫົກແກັດ ມັນຊິບໍ່ເຫຼືອບໍ່? ເພາະຂ້ອຍຄິດວ່າຕອນນັ້ນມັນຄິດວ່າອັນແກັດໜຶ່ງຫົກແຜ່ນ. ມາເປີດເບິ່ງ ປ້າ ຄືຫຼາຍແທ້. ນັ້ນແຫຼະ ຈະເອົາຮອດຫົກແກັດ. ໂດຍ ໂດຍ ບໍ່ ມີແຕ່ວ່າເຮົາອັນນ່າ ປູເທິງຫັ້ນເດ້ເນາະ. ຕ້ອງໄດ້ປູບໍ່? ອັນນັ້ນນະ ແອວມັນນະເດ້. ແອວມັນ ໂດຍ ໄດ້ບໍ່? ມັນຊິບໍ່ຫອມໂພດເບາະ ຂ້ອຍວ່າ. ຫ້ອງດຽວ ກັນເປື້ອນພີ້ເລີຍເດ້ເນາະ ຂ້າງໜ້າ. ເອີ ມັນ ເຮົາເທໄມ້ພີ້ ມານີ້ ເທຄັນໄດ ຄັນໄດຂັ້ນໜຶ່ງ. ໂດຍ ແລ້ວກະເທໄປພຸ້ນອີກ ມາພີ້ອີກ. ໂດຍ ນີ້ແຫຼະ ໄປທາງນັ້ນຄືກັນ. ສ່ຳຫ້ອງນ້ຳນ້ອງນ້ອຍແລະຫ້ອງດຽວ ພີ່ນ້ອງເອີຍ. ເອີ ພື້ນທີ່ມັນບໍ່ໄດ້. ແມ່ນ ພື້ນທີ່ບໍ່ໄດ້ ມັນແຄບໂພດ ພີ່ນ້ອງເອີຍ. ມື້ໃດຊິມາກໍ່? ມື້ອື່ນບໍ່? ມື້ອື່ນ. ມື້ອື່ນເລີ່ມກໍ່ເນາະ. ແມ່ນ. ໂດຍ ຕັ້ງເສົາໄວ້ນີ້ ຢ້ານມັນຍັງບໍ່. ໂດຍ ມີແຕ່ວ່າເຈົ້າຈົດລາຍການໃໝ່ເດີ ເພາະວ່າຊິໄປເອົາໃຫ້ມັນແລ້ວຊະ ເຄື່ອງນະ. ໂດຍ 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 ໂດຍ. ເອົາມາໄວ້ ເພາະວ່າຢ້ານມັນເປັນຝົນຕົກອີ່ຫຍັງຫັ້ນນະ ຜູ້ມາສົ່ງກໍຍາກຫັ້ນນະ. ແມ່ນ. ໂດຍ. ລະດູຝົນແຫຼະເນາະ. ແມ່ນ ລະດູຝົນແບບນີ້ມັນຍາກໆແລ້ວ. ແຮ່ນີ້ກະວ່າພໍບໍ່? ແຮ່ກັບຊາຍ. ຊາຍນີ້ຊິບໍ່ພໍ. ຊາຍບໍ່ພໍເນາະ. ກໍ່ນີ້ກະຍັງໂບກອີກເດ້. ແມ່ນ ແຕ່ວ່າແຮ່ນີ້ອາດຈະພໍເນາະ ມີແຕ່ເທຄານກັບເທພື້ນຊື່ ໆ. ກໍມີແຕ່ໂຕນີ້ຫ້ອມນີ້ແຫຼະ ກັນເປື້ອນຫ້ອມ. ໂດຍ ກໍເບິ່ງຊົງກໍເປັນງາມຢູ່ເດ້ເນາະ ພີ່ນ້ອງເອີຍ. ຄັນວ່າຊິເກາະອອກມາໄປພຸ້ນກໍບໍ່ໄດ້ ພີ່ນ້ອງເອີຍ ເພາະວ່າເນື້ອທີ່ກໍເປັນດິນເຂົາ ແລ້ວກໍໄປພຸ້ນກໍບໍ່ໄດ້ ມັນເຈາະກັບອັນນັ້ນອີກເນາະ ກັບເລົ້າເຂົາ. ສ່ຳນີ້ແຫຼະ ເພາະວ່າເຮົາວາງວິດເນາະ ວິດ ແລ້ວກໍບ່ອນຊັກເຄື່ອງຢູ່ພີ້ ແລ້ວກໍມີອ່າງເນາະ ເຮົາເປີດໃສ່ອ່າງຢູ່ພີ້ ມັນຈະໄດ້ຢູ່. ມາຊ້າແດ່ມື້ນີ້ ຂ້ອຍກະມາແຕ່ໄຖນາ. ໂອ້ ໂອ້ຍ ໄຖນາກະດິນບັກແຂງໆ ນີ້. ແມ່ນ ໆ ພໍດີ ໂດຍ ເນາະ ບໍ່ແຫ້ງໃດ ບໍ່ຄືຢູ່ບ້ານ. ພໍດີລູກບີກະແຕກຊໍ້ອີກ ໄດ້ຈົກເງິນໂຕເອງ 500,000 ໃຫ້ລຸງໄປຊື້ອີກ ຊື້ຈານໄທອີກໃບໜຶ່ງ ຈານໜ້າ ຫຼຸດບໍ່? ແຂງແດ່ແລ້ວ ມັນແຫ້ງແລ້ວຕິນີ້ຮະ ແລ້ວ ເຮົາກໍຕ້ອງຈັດ ເພື່ອຄວາມໝັ້ນໃຈ ເດັກນ້ອຍຫຼາຍ. ໂດຍ ແມ່ນ ກໍເດັກນ້ອຍກໍບໍ່ໄດ້ຫຼາຍຢູ່. ມີແຕ່ທໍ່ເນາະ ບັດນີ້ຍັງເອົາທໍ່ລົງບັດນີ້ພີ່ນ້ອງເອີຍ. ແມ່ນ ບັດນີ້ທໍ່ຈາກອັນ ເຂົາເອີ້ນທໍ່ຫຍັງເກາະ ໂຕເຮົາຕໍ່ແຕ່ຫົວວິດລົງ ນັ້ນ ໂພກນີ້ນະ ຕໍ່ຊ່ວມນີ້ບໍ່? ແມ່ນ ຕໍ່ຊ່ວມ ນ້ອຍເດ້ ຕໍ່ຕົວນີ້ລົງໄປ. ໂດຍ ມີແຕ່ເຈົ້າຈົດລາຍການເດີ ແມ່ນລະອຽດ ແລ້ວກໍຂ້ອຍມີແຕ່ໄປຮ້ານເຂົາ ແລ້ວໃຫ້ເຂົາເບິ່ງ ແລ້ວກໍໂອເຄ ເຂົາກໍຈັດຕາມນັ້ນມາ. ໂອເຄ ໂອເຄ ເຮົາມີແຕ່ເອົາເງິນຈ່າຍເທົ່ານັ້ນລະ. ສ່ຳບໍ່ໃຫຍ່ ໃຫຍ່ສ່ຳກັນບໍ່ກັບຫ້ອງນ້ຳນະ? ຕົວນັ້ນມັນ ສອງ ຄູນສາມຜູ້ໃດ ສອງຄູນສາມບໍ່? ເອີ ສອງຫ້ອງບໍ່? ຮະ? ສອງຫ້ອງເລີຍເນາະ ສອງຫ້ອງເລີຍ ອັນສອງຫ້ອງ ສອງສາມ ສາມປາຍ. ໂດຍ ສອງຄູນສອງອັນນີ້ເນາະ. ເອີ ສອງຄູນສອງອັນນີ້. ເປະໆແລ້ວແຫຼະ. ໂດຍ ໂດຍ ພໍດີເປະເລີຍ. ມັນ ເຮົາກໍ່ເຮົາຫຍັງພຸ້ນແຫຼະ ມັນຈັ່ງຊິເບິ່ງຊົງມັນ. ໂດຍ ຕອນນີ້ນີ້ກໍຄິດວ່ານ້ອຍຄືວ່າ. ແມ່ນເນາະ ເພາະວ່າຊົງມັນຍັງບໍ່ຂຶ້ນເນາະ. ຍັງບໍ່ທັນໄດ້ກໍ່ໄດ້ ອັນນັ້ນ ບໍ່ໄດ້ກໍ່ ແລ້ວກໍຈະໃຫຍ່. ເບິ່ງເດີ ຊິເຮັດແບບໃດອັນນະ ຫົວວິດຕັ້ງຢູ່ພີ້ເນາະ. ແລ້ວກະອ່າງນ້ຳຢູ່ພຸ້ນ ອ່າງນ້ຳຢູ່ ຂ້າງນີ້ເນາະ. ເອີ ຫົວວິດຢູ່ພີ້ ຫົວວິດຢູ່ຫັ້ນ ບ່ອນຊັກເຄື່ອງຢູ່ພີ້ ຊັກເຄື່ອງຢູ່ຂ້າງນີ້ ປະຕູຢູ່ຂ້າງນີ້ ປະຕູຂ້າງນັ້ນເນາະ. ປະຕູຂ້າງນີ້ ບໍ່ ຊັກເຄື່ອງກໍຕ້ອງອອກໄປຊັກຢູ່ນອກກໍໄດ້ ເພາະວ່າເຮົາຊິເທອອກເດ້. ແມ່ນ ຄັກຢູ່. ແຕ່ວ່າຄຸ້ມນີ້ໃຫຍ່ເນາະ ຄຸ້ມ. ເອີ ໃຫຍ່ ພໍດີແຫຼະ ຂຸດເພື່ອສ່ຳນີ້. ແມ່ນ ເພື່ອເອົາລົງ ເອົາສີ່ທໍ່ບໍ່? ຈະວ່າສີ່ທໍ່ພໍດີບໍ່? ລຽນເອົາ ມັນຊິບໍ່ຕ່ຳໂພດບໍ່? ສີ່ທໍ່ກໍໜ້າຊິໄດ້ຢູ່. ສີ່ທໍ່ ຫຼືຊິເອົາຫົກທໍ່? ວ່າແນວໃດ ເອົາຫົກ ຫຼືເອົາສີ່? ຜູ້ຂຸດເນາະ ຜູ້ຂຸດກັບຜູ້ເຮັດ. ໂດຍ ບໍ່ ສົມມຸດວ່າໃສ່ສາມທໍ່ຂ້າງໜຶ່ງນີ້ ມັນຊິໄດ້ບໍ່ລະ? ສາມທໍ່ນະ ພໍດີພີ້ບໍ່? ເພາະວ່າເຮົາໃຫ້ມັນພົ້ນຂຶ້ນມາແດ່ ບໍ່ ໃຫ້ມັນສວດຂຶ້ນເນາະ ໃຫ້ມັນພົ້ນຂ້າງໜຶ່ງ. ໂດຍ ເອົາຫົກເນາະ ຂ້າງລະສາມ. ສາມນີ້ກໍໃສ່ ກໍບໍ່ມີປະໂຫຍດດອກ ຄັນເຮົາໃສ່ສາມຂ້າງນີ້ ໃສ່ສອງຂ້າງນັ້ນ ກໍໃສ່ຫ້າເອົາເນາະ ໃຫ້ມັນວິດແດ່. ໂດຍ ວິດກັບຕົວນັ້ນແດ່ ວິດກັບໜ້າດິນແດ່. ໂດຍ ໄດ້ກໍແລ້ວແຕ່ເຈົ້າແຫຼະຈັດການ ຂ້ອຍກໍບໍ່ເຄີຍເຮັດ ມີແຕ່ວ່າແນະນຳການກໍ່ໃຫ້ມັນແໜ້ນ ເອີ ກັບໂບກ ໃຫ້ມັນງາມຫັ້ນແຫຼະ ໂບກອີ່ຫຍັງ ຕິດກະໂຫຼອີ່ຫຍັງໃຫ້ມັນລະອຽດ ໂດຍສຸດສີມື. ຊິມຸງນີ້ ເອົ້າ ບໍ່ຄືເສົາມັນຄືພຽງກັນ. ເຮົາກໍຕ້ອງໄດ້ຕໍ່ຕົວນັ້ນຂຶ້ນ. ໂອ້ ຕໍ່ບໍ? ກໍໄດ້ວ່າທຸບຕົວນີ້ລົງບໍ່ແມ່ນບໍ? ທຸບເສົາ ມັນຊິລາມລົງມາໄດ ໋. ລາມກໍບໍ່ແມ່ນ ສົມມຸດເຮົາມຸງບໍ່ແມ່ນມາພີ້ບໍ? ກໍມາພີ້ແຫຼະ ແຕ່ຕົວນັ້ນມັນບໍ່ໄດ້ທໍ່ກັນໄດ໋ ຕົວນັ້ນໄດ໋ ຕົວນັ້ນສູງກວ່າ ແລ້ວເຮົາຊິຕໍ່ຂຶ້ນຕົວນັ້ນຂຶ້ນ. ອໍ ຕໍ່ເອົາເນາະ. ຕໍ່ກໍໄດ້ເນາະ. ຄານຂຶ້ນມັນກະບໍ່ໄດ້ສູງປານໃດນະ. ໂດຍ. ຫ່າງກັນຈັກ 20 ເຊັນ. ຫ່າງ 20 ເຊັນເນາະ. ເຮົາເອົາມາໄລ່ສະເໝີກັນມາ. ຄັນ 3 ຄູນ 3 ມັນກໍຊິໃຫຍ່ເນາະ ພຸ້ນໂລດເລີຍເນາະ. 3 ຄູນ 3 ບໍ່ໄດ້ຢູ່ນີ້. ບໍ່ໄດ້ເນາະ. ບໍ່ໄດ້. 3 ຄູນ 2 ກໍບໍ່ໄດ້ 3 ຄູນ 2 ບໍ່ໄດ້ເນາະ ມັນຈຳເລີຍ. ເບິດເລີຍ. ເບິດດິນແລ້ວພີ່ນ້ອງເອີຍ. ກໍສ່ຳນີ້ແຫຼະພີ່ນ້ອງເອີຍ ກໍເນາະ ໂດຍ ກັນເປື້ອນອີກມາພີ້ເນາະ. ພໍດີຂ້າງເລົ້າເລີຍນີ້. ຂ້າງເລົ້າເລີຍນະ ຂ້າງຫຼັງ. ໂດຍ. ໄມ້ນີ້ກະມັນຊິຍົວໄມ້ຂາວ ຄືຊິບໍ່ເປືອງປານໃດເນາະ. ຍົວສາມ ແປສີ່. ສີ່ບໍ່? ແມ່ນ. ເອົາສີ່. ເອົາສີ່ແຫຼະ ສອງແລ້ວເດ້ 50 50. ໂດຍ. ສັງກະສີນີ້ມັນຕົກຢູ່ຈັກແຜ່ນນີ້ ເຈົ້າກໍຄິດໄລ່ເລີຍ ເຈົ້າແທກໂລດ ມັນຕົກ ເອົາຊົ່ວດຽວໂລດແຫຼະເນາະ ສັງກະສີ. 10 ຟຸດ. 10 ຟຸດເນາະ. 10 ຟຸດ. ໂດຍ ມື້ອື່ນດຳເນີນການພໍດີແລ້ວ ແລ້ວມື້ອື່ນບໍ່? ແລ້ວກໍແລ້ວແລ້ວ ຄັນນັ້ນກໍໄດ້ແຕ່ກໍ່ຫັ້ນແຫຼະ. ໂດຍ ກໍ່ນີ້ ກໍ່ນີ້ແລ້ວເນາະ. ໂບກກໍມື້ດຽວກໍຊິແລ້ວຢູ່ດອກສອງຄົນ. ໂອ້ ບໍ່ໄຫວປານນັ້ນ. ໂດຍ ເອົາ ຄ່ອຍເຮັດຄ່ອຍໄປຫັ້ນແຫຼະ ຄ່ອຍເວົ້າຊື່ໆດອກ. ກໍ່ນີ້ກະມື້ລະຂ້າງກະເອົາ ກະຊິເປັນຫຍັງ ກະເຮັດວຽກໄປນຳຫັ້ນແຫຼະ. ຊ່ວງນີ້ກະລະດູໄຖນາຢູ່ພີ່ນ້ອງເອີຍເນາະ ກະເຮັດຈັ່ງໃດຊະ ໄດ້ກະນ້ອງໆກໍອົດທົນຫັ້ນແຫຼະ ເຮັດຈັ່ງໃດ ກະຄັນບໍ່ແລ້ວໄວກະ ໃຜກະມີວຽກຢູ່. ໂດຍ. ຍັງວົງກົບເດ້ເນາະ. ວົງກົບ ເອົາວົງກົບເລດກໍໄດ້ ເປັນປະຕູນະ. ເລດຄືບໍ່ ໃຊ້ເລດບໍ່? ແມ່ນ. ຫຼືບໍ່ເອົາໄມ້ທຳມະດາເຮົານີ້? ໄມ້ ຢ່າ ລາວວ່າຢ້ານມັນດອກໄວ ລາວວ່າ. ເລດ. ແມ່ນ. ຊິເອົາເລດໄດ້ເປັນຢ່າງ ຂ້ອຍວ່າມັນແຮ່ງເພໄວແຫຼະເນາະ ເລດ. ເພໄວ. ວ່າແລ້ວເນາະ ຜູ້ເຄີຍໃຊ້ກັບຜູ້ບໍ່ເຄີຍໃຊ້ ເວົ້ານະ. ແມ່ນ ໃນໃຈຂ້ອຍກະເອົາເປັນໄມ້ເລີຍຄັກເນາະ. ເປັນໄມ້ຫັ້ນແຫຼະ. ແຕ່ວ່າມັນດອກໄວຄືລາວວ່າແຫຼະ ເຮັດຈັ່ງໃດຊະ. ໄມ້ກະວົງໜຶ່ງ ວົງໜຶ່ງຕອນນັ້ນຂ້ອຍໄປຊື້ກະວົງ 200,000. ພຸ້ນແຫຼະ. 200,000 ພໍດີບານມັນອີກ ບານປະຕູກະມັນຕົກຢູ່ 300,000 ກວ່າພຸ້ນ. ປານໜຶ່ງໄດ໋. ແມ່ນ ແພງອີ່ຫຼີໄດ໋. ແພງ. ເຈົ້າເບິ່ງ ເອົາມາມື້ວານນີ້ນ້ອຍໆໜຶ່ງໄດ໋ນີ້ ກໍຍັງ 6 ລ້ານກວ່າແຫຼະ. ແມ່ນ. ເຈົ້າວ່າແນວໃດ? ເຄື່ອງມັນບໍ່ໄດ້ຖືກແຫຼະຢູ່ລາວ. ເຂົາໄລ່ເປັນເງິນບາດ ເຂົາຕີເງິນບາດເບິດແລ້ວດຽວນີ້ນະ. ແມ່ນ ຢູ່ໃສຄືກັນ. ເວົ້າວ່າເງິນລາວຖືກ ເງິນນັ້ນມາຕີເປັນເງິນລາວຄືກັນແຫຼະ. ບໍ່ ເງິນໄທພັດບໍ່ຫຼາຍໃບເນາະ ສົມມຸດເຮົາຈ່າຍເດ້ ມັນ ສົມມຸດວ່າຫົກ ກະມັນຕົກຢູ່ປະມານຢູ່ 10,000 ເນາະ 10,000 ກະໄດ້ 10,000 ກີບ ເຮົາພັດ 6 ລ້ານກວ່າແລ້ວເດ້. ແມ່ນ. ຄັກແລ້ວບັດນີ້ ມື້ອື່ນຖືວ່າດຳເນີນການເນາະ ແຕ່ເຊົ້າ ບໍ່ເຊົ້າກໍເຮັດຈະໄດ້ ຊ່າງເພິ່ນແຫຼະຈັດການ. ໂດຍ ໂດຍ ວ່າເຊົ້າກໍບໍ່ເຊົ້າ. ໂດຍ ວ່າສວາຍກໍບໍ່ສວາຍ. ໂດຍ ໄລຍະທິດໜຶ່ງແລ້ວ. ໂດຍ ເທິງໂບກເທິງປູກະໂລເນາະ. ແມ່ນ ຂ້ອຍວ່າກວ້າງໄດ໋ນີ້ເນາະ ເພາະວ່າມັນມີດິນເດ້. ເອົ້າ ດິນຢູ່ໃນ ຄັນເອົາດິນອອກມັນກໍກວ້າງຂວາງແລ້ວນີ້. ຄັກແຫຼະ. ງາມບໍ່ຊົງນີ້? ງາມ ງາມ. ອີຫຍັງຄືຄົນເມື່ອຍແທ້? ມາແຕ່ດຳນາບໍ່? ມາແຕ່ຫຼິ້ນ. ບໍ່ ບໍ່ນອນ. ຮະ? ຄືນຸ່ງເສື້ອຄືດຽວເລີຍ. ສອງອ້າຍນ້ອງເດ້. ສອງອ້າຍນ້ອງບໍ່? ຝາແຝດຕິບໍ່? ແຝດຄົນລະບ້ານ. ແຝດຄົນລະບ້ານ. ເອົາ ບັດນີ້ຂົນບລັອກໄປໄວ້ພຸ້ນຕໍ່ໜ້າ. ໄວ້ນີ້ບໍ່? ໂດຍ ເພາະວ່າມື້ອື່ນເພິ່ນຊິກໍ່ເດ້. ຫຶ? ນີ້ກໍໄດ້ ນີ້ໃກ້ໆ ໄປ ໄດ້ບໍ່? ລຽນເປັນຢູ່ບໍ່? ຄ່ອຍໆເດີ ຫຼຸດມື. ແມ່ນ. ຊິບໍ່ລົ້ມ ບໍ່ລົ້ມດອກ. ເອົາຄົນລະອັນ. ສອງກໍໄດ້ນະ ເປັນສາວແລ້ວ. ໃຫ້ເວົ້າຫຍອກຊື່ໆ ຄົນໃດໆກໍຄ່ອຍໆເດີ ມັນຫຼຸດມື. ບລັອກນັ້ນມັນຄືຢາກເປື່ອຍວ່າ ຖືກນ້ຳບໍ? ແໜ້ນຢູ່ໄດ໋ເນາະ ບລັອກນີ້. ກໍຢ້ານເຫຼືອແຫຼະບລັອກນີ້ເນາະ. ເພາະວ່າເຮົາກໍ່ແຕ່ລຸ່ມ ກໍ່ທາງນອນ ຊິບໍ່ໄດ້ກໍ່ທາງຕັ້ງນີ້. ນອນໃນຈັກແຜ່ນ? ສອງບໍ? ແຜ່ນໜຶ່ງ. ນີ້ເຮົານອນລົງນີ້ປະມານ ກ້ອນໜຶ່ງ ກ້ອນໜຶ່ງ. ເຮົານອນ ເຮົາເທຕົວນີ້ ເຮົາກໍເອົາບລັອກຕົວນັ້ນມາລຽນໃສ່ຕົວນີ້. ໂດຍ. ຂຶ້ນມາໃຫ້ມັນ ບໍ່ໃຫ້ຕົວນີ້ເຈື່ອນແຮງນະ ບໍ່ໃຫ້ມັນຊຸດ ແນວກໍຍັງເທພື້ນຂຶ້ນ. ແຕ່ວ່າດິນນີ້ບໍ່ສະອອກບໍ່? ບໍ່ ບໍ່ໄດ້ອອກ ເພາະວ່າເຮົາກໍ່ຂຶ້ນມາ. ໂອ້ ກໍ່ແອວມັນບໍ່? ເຂົ້ານີ້ເລີຍ. ໂອ້ ໂດຍ ໂດຍ ພໍດີແຫຼະເນາະ. ເຮັດແບບ ພໍດີເທເອົາເລີຍເນາະ. ເອີ ແມ່ນ. ມັນກະຈະສູງຢູ່ໜ້ອຍໜຶ່ງເນາະ. ເອີ ສູງເຕີບໄດ໋ ພໍດີງາມ. ກະໄດ້ຂັ້ນໜຶ່ງ. ໂດຍ. ຕິດຈາກກັນເປື້ອນຂຶ້ນ ພໍດີ. ໂດຍ ໂດຍ ພໍດີແຫຼະ ຄັກແຫຼະບາດນີ້ເນາະ. ເຂົາດຽວວ່າສະອອກ. ບໍ່ໄດ້ ບໍ່ໄດ້ສະໄດ໋. ຄັນສະແລ້ວມັນຢາກຕ່ຳເນາະ ມັນຢາກຕ່ຳພຸ້ນແຫຼະ. ເພາະວ່າທາງນັ້ນເຮົາກໍບໍ່ທັນໄດ້ອັນນັ້ນເດ້. ໂດຍ. ບໍ່ທັນໄດ້ ທໍ່ບໍ່ທັນໄດ້ລົງ ເຮົາທໍ່ລົງແລ້ວ. ສະຕົວນີ້ໄປ. ໂດຍ. ແຕ່ວ່າເຫຼັກຕະປູນີ້ຍັງບໍ່ທັນຕ້ອງການຕິ ເຫຼັກຕະປູຫຍັງນີ້? ຕະປູບໍ່? ໂດຍ. ແລ້ວກໍມາພ້ອມກັນກັບຕົວນີ້ເດ້ ຕົວເທິງນີ້ເລີຍ. ໂດຍ. ປະມານໂລໜຶ່ງແລ້ວກໍໂອເຄເນາະ. ມັນມີຕະປູຕອກແປ້ແດ່ ປູ 10 ກັບຕະປູ 6. ຕະປູ 6 ແລ້ວກໍເຄິ່ງໜຶ່ງ ເຄິ່ງໂລກໍໄດ້. ໂດຍ. ເບິ່ງກໍຊິມັນບໍ່ເປືອງປານໃດເນາະ. ເອີ. ຫ້ອງນ້ຳສ່ຳຄອກໄກ່ແຫຼະ. ປ້າ ຢ່າໄປເວົ້າໄດ້ ຄອກໄກ່ແຮງເປືອງ. ຄອກໄກ່ເປືອງບໍ່? ເອີ. ໂລໜຶ່ງ 2 ໂລບໍ່ພໍໃດ. ໂດຍ ໂດຍ. ເອົ້າ ຄິດວ່າຄອກໄກ່ແລ້ວມັນຊິບໍ່ເປືອງ. ເປືອງໃດ. ຄັນເຮັດໄມ້ໄດ້ແຫຼະ ຄັນແອ້ມເອົາແນວນີ້ກໍບໍ່ເປືອງ. ໂດຍ. ນັດກັນໄປໃສ ຄືນຸ່ງເສື້ອຄືກັນ? ເຈົ້າຈົດລາຍການໃຫ້ຂ້ອຍເລີຍກໍໄດ້ ລາຍການທີ່ວ່າອີ່ຫຍັງ. ເຈົ້າແລ້ວກ່ອນ ກໍຍັງຊິໃຫ້. ໂດຍ ໂດຍ ໂດຍ. ກໍໄດ້ຊ່າງໃຫຍ່ເພິ່ນເຂົ້າມາ. ມີຊ່າງໃຫຍ່ຊ່າງນ້ອຍຕິ? ຜູ້ໃດຊ່າງໃຫຍ່? ເອົາຂຶ້ນເນາະ ແນວມາແລ້ວ. ຕີນ ຕີນ. ຮຽນກັນເປັນຈັກປີເດີ? ເອົາແລ້ວວ່າຈັກປີ? ໂອ້ ລຽນເປັນເນາະ. ເອົາ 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 ໜັກບໍ່? ເມື່ອຍກໍພັກຜ່ອນ. ເອົາບໍ່ລາງວັນ? ຫຶ? ຊິກິນຫຍັງ? ບໍ່? ກິນຫຍັງກໍໄດ້. ກິນຂີ້ກະເດືອນບໍ່? ແມ່ນບໍ່ເຮີ້ຍ? ລາວບໍ່ຢູ່. ເມື່ອຍກໍພັກຜ່ອນເດີຫຼ້າເດີ. ພາກັນພັກຜ່ອນກໍໄດ້ ເມື່ອຍລະ. ໄດ້ແລ້ວ ເພິ່ນກໍ່ເບິດແລ້ວກໍຈຶ່ງເອົາໃໝ່. ພັກຜ່ອນກໍໄດ້. ໂອເຄ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວມາເບິ່ງກະຫ້ອງນ້ຳກະຊົງນີ້ແຫຼະພີ່ນ້ອງເອີຍ ເພາະວ່າເນື້ອທີ່ມັນນ້ອຍ ເນື້ອທີ່ນ້ອຍ ແລ້ວກໍເລີຍເຮັດ 2 ຄູນ 2 ພີ່ນ້ອງເອີຍເນາະ. ແຕ່ວ່າກະຍັງບໍ່ທັນເອົາທໍ່ມາພີ່ນ້ອງເອີຍ ມີແຕ່ເອົາເຄື່ອງຕົວນີ້ກ່ອນ. ແຕ່ວ່າຊ່າງເພິ່ນກະຕັ້ງເສົາລຽບຮ້ອຍແລ້ວ ຕອນເຊົ້ານີ້ພີ່ນ້ອງເອີຍເນາະ. ບ່າວແກ້ວພໍດີຂຶ້ນມາແຕ່ໄຖນາ ກໍເລີຍມາເບິ່ງ ກໍຖືວ່າເພິ່ນຕັ້ງເສົາສຳເລັດລຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວຂໍປິດຄລິບ ຈົບຄລິບສາກ່ອນ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດ ຢ່າຈົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍເດີ.